ໃຜຊິມັກເນາະ ລຳບາກແບບເຮົານີ້. ໂອ້ຍ ອີ່ຫຍັງກໍບໍ່ມີເນາະ ເລີ່ມຈາກສູນນີ້ ໂອ້ຍ ມັນຍາກເພື່ອຊິໄດ້ມາທຸກຄົນ. ສັງຄົມຊຸມື້ນີ້ ຊ່ວງຂອງແພງ ຄ່າແຮງຕ່ຳ ເງິນເຟີ້ທຸກຄົນ. ຄັນເຮົາບໍ່ດຸບໍ່ຫາ ກໍບໍ່ມີແລ້ວທຸກຄົນເນາະ. ສິ່ງໃດກໍຄວາມສຳຄັນກໍຄືວ່າໃຫ້ອົດທົນ. ສະບາຍດີທຸກຄົນ ຕອນນີ້ບັນຍາກາດຕອນແລງ ສອງສາມມື້ແລ້ວຂ້ອຍບໍ່ໄດ້ຖ່າຍຄລິບ ວຽກກໍຫຼາຍເຕີບທຸກຄົນ ເຮັດຄົນດຽວກະບໍ່ທັນແດ່ເນາະ ຊິຖ່າຍຄລິບແດ່ ແລ້ວກະເຮັດວຽກຖາງໄຮ່ແດ່ ຕັດໄມ້ໄຮ່ກໍຍັງບໍ່ແລ້ວ ແລ້ວກະມື້ນີ້ຊິມາຢາມຢ້ຽມສວນມັນ ແຕ່ວ່າຍັງບໍ່ທັນປູກທຸກຄົນ. ນີ້ເຮັກຕາປາຍເລີຍຂ້ອຍດຸດປີນີ້ທຸກຄົນ. ເຮັດກັບພໍ່ແມ່ ແຕ່ວ່າພໍ່ແມ່ຕອນນີ້ກໍບໍ່ສະບາຍ ເປັນໄຂ້ ເຮັດແນວໃດລະເນາະ ບໍ່ມີໃຜຊິມາຊ່ວຍແຫຼະ ຈັກຊິໄປຫາລຳຕົ້ນມັນຢູ່ໃສເດ. ຄັນວ່າໄປຊື້ກໍມີ ແຕ່ວ່າເງິນກໍບໍ່ມີລະຊ່ວງນີ້ທຸກຄົນ ຂາດເງິນແລ້ວຂ້ອຍ. ຄລິບນີ້ກໍບໍ່ມີຫຍັງຫຼາຍ ມີແຕ່ຊິພາທຸກຄົນ ຂ້ອຍຊິໄປຮັກສາສວນນີ້ເບິ່ງ ຄືແບບ ຫົວໂພນໂຕນີ້ເຂົາກໍເອົາລົງແລ້ວ ແຕ່ວ່າຍັງແຕ່ຕໍໄມ້ ໄມ້ແດງ ເຂົາກໍເອົາລົງບໍ່ໄຫວເນາະ ບໍ່ໄດ້ທຸກຄົນ. ນີ້ ໄມ້ໄລ່ໂຕນີ້ກໍຖືວ່າມັນບໍ່ເບິດ ຂ້ອຍກໍຮັກສາ ຊິຕັດທຸກຄົນເນາະ. ປາ ສຸດຍອດບັນຍາກາດຕອນແລງ ມື້ນີ້ຂ້ອຍກໍຢາກໄດ້ຄລິບຄືເກົ່າ ເພາະວ່າຍາດເວລາຕອນແລງ ຄັນວ່າບໍ່ມີເວລາຄືເກົ່າໄດ໋ທຸກຄົນເນາະ ເຮັດວຽກກໍຫຼາຍເຕີບ ຈົນຕົວເອງກໍຈ່ອຍນີ້ທຸກຄົນເບິ່ງ. ເອົາ ຄລິບນີ້ສ່ຳນີ້ແຫຼະ ດຽວຂ້ອຍກະຊິຮັກສານີ້ ຫົວໂພນໂຕນີ້ ເຫັນບໍ່ ຊຸມໄມ້ໄລ່ ໄປນຳກັນເລີຍທຸກຄົນ. ສະບາຍດີ FC ທຸກຄົນ ມື້ນີ້ຂ້ອຍກະຄືແບບບ່າວທອງເພັດ ກໍບໍ່ມີຫຍັງຫຼາຍ ຊິມາຢ້ຽມຢາມສວນ ຮັກສານີ້ ຫົວໂພນໂຕນີ້ເຂົາດຸດຍັງບໍ່ເບິດ ເພາະວ່າຕໍໄມ້ໃຫຍ່ໆ ຕໍໄມ້ແດງທຸກຄົນ. ບ່ອນໃດມີຊຸມໄມ້ໄລ່ແບບນີ້ ແລ້ວກະມີຫຍ້າ ຂ້ອຍກະຊິຕັດອອກໄປຮັກສາໄປພ້ອມ ຍັງບໍ່ທັນປູກເນາະ ບໍ່ມີລຳຕົ້ນທຸກຄົນ. ຊ່ວງນີ້ກະກຳລັງຊອກຫາລຳຕົ້ນຢູ່. ເອົາ ໄປເຮັດຊ່ວຍນຳກັນເລີຍທຸກຄົນ. ສຶກສາກໍເປັນແບບນີ້ເນາະທຸກຄົນ ຄົນບໍ່ມີເມຍເນາະ ເຮັດຫຍັງກໍຄົນດຽວ. ມາເດີທຸກຄົນ ມາເຮັດສວຍເດີ. ວຽກບໍ່ວ່າງເລີຍທຸກຄົນ. ເບິ່ງພີ່ນ້ອງ ດິນຂ້ອຍກໍງາມໄດ໋ ບ່ອນທີ່ຂ້ອຍເຮັດມັນກໍຕິດກັບເສັ້ນທາງເລີຍ ເບິ່ງຢູ່ພຸ້ນ. ຂ້ອຍກໍວຽກຕະຫຼອດເລີຍທຸກຄົນ ບໍ່ມີວັນທີ່ວ່າໄປທ່ຽວກັນຄືໝູ່ເນາະ ຫຼືວ່າໄປກິນເຫຼົ້າກິນເບຍ ເພາະວ່າເຮົາບໍ່ມີເງິນ ເຮົາເປັນຄົນສູ້ຊີວິດທຸກຄົນ. ຄັນບໍ່ເຮັດກໍບໍ່ມີ ພໍ່ແມ່ກໍເລີ່ມເຖົ້າແລ້ວ ບໍ່ຄືຄອບຄົວເຂົາເນາະ ພໍ່ແມ່ກໍສ້າງໃຫ້ ແຕ່ຂ້ອຍກໍບໍ່ແມ່ນວ່າພໍ່ແມ່ບໍ່ຢາກສ້າງໃຫ້ ແຕ່ວ່າເພິ່ນກໍເບິດບຸນວາສະໜາເນາະ. ແຕ່ດີໃຈ ເຖິງວ່າພໍ່ແມ່ບໍ່ມີເງິນຄຳຊິໃຫ້ ແຕ່ເພິ່ນກໍຈົ່ງດິນໃຫ້ຂ້ອຍຫຼາຍທຸກຄົນ ຫຼາຍເຮັກຕາຢູ່ເນາະ. ຂ້ອຍບໍ່ຍອມແພ້ເນາະທຸກຄົນເນາະ ອະນາຄົດຂ້າງໜ້າມັນຊິເປັນແນວໃດກໍບໍ່ຮູ້ ແຕ່ວ່າຂ້ອຍສູ້ຊີວິດແຕ່ລະມື້ນີ້ ຂ້ອຍບໍ່ຢ້ານແດດ ບໍ່ຢ້ານຄົນນິນທາທຸກຄົນ ຈະດີຈະຊົ່ວ ຫຼືວ່າມີບໍ່ມີກໍເລື່ອງຂອງຕົວເອງເນາະ. ຂ້ອຍບໍ່ເຄີຍອາຍທີ່ເກີດມາຈົນທຸກຄົນ ແຕ່ຖ້າບໍ່ເຮັດບໍ່ຫານີ້ ບໍ່ມີເງິນນີ້ແຫຼະອາຍກວ່າທຸກຄົນເນາະ. ຂ້ອຍເຮັດປີນີ້ ຂ້ອຍກໍບໍ່ກາລັນຕີວ່າປີໜ້າຊິໄດ້ມັນງາມ ຫຼືວ່າໄດ້ເງິນຫຼາຍ ແຕ່ຂ້ອຍໝັ້ນໃຈວ່າເຮັດໄດ້ແລ້ວ ຂ້ອຍກໍພູມໃຈໃນຕົວເອງທີ່ເຮັດໄດ້ສວນມັນຄືເຂົາເນາະ. ເຖິງບໍ່ໄດ້ຫຼາຍກໍຕ້ອງມີໜ້ອຍ ກໍເອົາທຸກຄົນ ມີສ່ຳໃດກໍເອົາສ່ຳນັ້ນ ເຮົາຢ່າໄປປຽບກັບຄົນອື່ນເຂົາ. ໃຜຊິມັກເນາະ ລຳບາກແບບເຮົານີ້ ໂອ້ຍ. ອີ່ຫຍັງກໍບໍ່ມີເນາະ ເລີ່ມຈາກສູນນີ້ ໂອ້ຍ ມັນຍາກເພື່ອຊິໄດ້ມາທຸກຄົນ. ສັງຄົມຊຸມື້ນີ້ ຊ່ວງຂອງແພງ ຄ່າແຮງຕ່ຳ ເງິນເຟີ້ທຸກຄົນ ຄັນເຮົາບໍ່ດຸບໍ່ຫາ ກໍບໍ່ມີແລ້ວທຸກຄົນເນາະ. ສິ່ງໃດກໍຄວາມສຳຄັນກໍຄືວ່າໃຫ້ອົດທົນ ສູ້ເພື່ອຝ່າຟັນອະນາຄົດຕໍ່ໄປໃຫ້ມີຈິງເນາະທຸກຄົນເນາະ. ເອົາໄວ້ທີ່ນີ້ເລີຍ ໄວ້ຈູດ. ະບາຍດີທຸກຄົນ. ຄລິບນີ້ກະປະມານນີ້ແຫຼະ ມີແຕ່ໄປຮັກສາມັນ ສວນມັນ ມັນກະຍັງບໍ່ທັນປູກເນາະ ຍັງບໍ່ມີລຳ ບໍ່ມີຕົ້ນ ເມື່ອຍຫຼາຍ. ເອົ້າ ຈັ່ງໃດກະຂ້ອຍຂໍປິດຄລິບກ່ອນເດີທຸກຄົນເດີ. ໃຜເຫັນຄລິບນີ້ແລ້ວກໍຂໍຝາກກົດໄລ ກົດແຊ ກົດຕິດຕາມເນາະ ຮັບຊົມຮັບຟັງແຕ່ຕົ້ນຈົນຈົບ ເພື່ອກຳລັງໃຈເນາະ ໃຫ້ບ່າວທອງເພັດເຮັດຄລິບຕໍ່ໄປທຸກຄົນ ແລະ ຂໍກ່າວວ່າສະບາຍດີ ພົບກັນໃໝ່ຄລິບໜ້າທຸກຄົນ ບາຍບາຍ.